ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ຝົນຕົກ ຝົນຕົກພີ່ນ້ອງເອີຍ ໄຫຼເຫຍື່ອຍໆມາລະ ແລ້ວກໍຕົກເລີຍ. ພາຍຸເລີ່ມເຂົ້າແລ້ວພີ່ນ້ອງເອີຍ ທິດນີ້ຖືວ່າຈັດໜັກຈັດເຕັມເພິ່ນວ່າ. ຫຼາຍຄົນກໍວ່າ ບ່າວດາວກ້າຍາວແລ້ວຄືບໍ່ເຫັນດຳນາ ຍັງບໍ່ທັນດຳເດີ ໃຫ້ມັນແຂງກວ່ານີ້ກ່ອນ ເພາະວ່າເຮົາລົງນາ ນາລ່ອງນ້ຳເດ້ ເຮົາລົງນານ້ຳ ຄັນມັນອ່ອນຫຼາຍມັນກໍເປື່ອຍ ເຮົາດຳແລ້ວມັນເປື່ອຍ ເຮົາຕ້ອງໃຫ້ມັນແກ່ໆແດ່ຈັກໜ້ອຍພີ່ນ້ອງເອີຍ. ຝົນຕົກ ເຮົາກໍຕ້ອງລໍໃຫ້ມັນແກ່ໆກ່ອນຈັກໜ້ອຍ ຈັ່ງເອົາລົງ ເພາະວ່າມັນກໍຈະໝັ້ນໃຈກວ່າກ້າທີ່ມັນຍັງອ່ອນໆ. ຕອນນີ້ມັນອ່ອນແຮງຫັ້ນເດ້ ມັນກຳລັງຊັດປຸຍ ກຳລັງກິນປຸຍແລ້ວກໍຊັດຂຶ້ນມາ ກຳລັງໃຫຍ່ ຕ້ອງໃຫ້ແຂງກວ່ານີ້ ແກ່ກວ່ານີ້. ພາໄປເບິ່ງໜໍ່ໄມ້ພີ່ນ້ອງເອີຍ ຕາສະອອນບາດນີ້ ເພາະຍາມນີ້ໜໍ່ໄມ້ຈະແມ່ນວ່າຫຼາຍ ຍາມແລ້ງນະມັນບໍ່ມີ ເພາະຍາມນີ້ຝົນຕົກມາມີແຕ່ໜໍ່ມັນ ກຳລັງພົ້ນ ກຳລັງໂຜ່ຂຶ້ນມາ ໜໍ່ກໍຫຼາຍ ແໜງກໍຫຼາຍ ຍາມນີ້ ພົ້ນຂຶ້ນມາ ໂຜ່ຂຶ້ນມາ. ນີ້ໜໍ່ໜຶ່ງຢູ່ເນາະ ນີ້ເຫັນບໍ່ ຫຼາຍ ກໍນີ້ແຮ່ງຫຼາຍນີ້ ກໍນີ້ຕັ້ງສັບລາບ ສະອອນເດ້. ຕະກີ້ຈະໄປຢູ່ໃສ ຍາມແລ້ງຄືບໍ່ເຫັນອອກແໜງອອກຫຍັງ ພໍຖືກຝົນໃໝ່ແລ້ວຕັ້ງງົກສະເງກຢູ່. ເດັກໆກໍໄປຕະຫຼາດພີ່ນ້ອງເອີຍ ກັບແມ່ນ້ຳເພິ່ນ ເພາະວ່າຝົນຕົກລັດທາງຕອນ. ມາແລ້ວ ມາແລ້ວ ຝົນຕົກ ຝົນຕົກ. ຮະ? ໄດ້ຫຍັງເດ້? ເດັກໆໄດ້ຫຍັງ? ລູກຊີ້ນ. ເຂົາບໍ່ມາຕັ້ງ. ຮະ? ເຂົາບໍ່ມາຕັ້ງ. ໃຜບໍ່ມາຕັ້ງ? ເຂົາບໍ່ຕັ້ງຫຼາຍ ເຂົາກໍໝົດ. ໄປໄວ້ເທິງອັນນີ້ນະ ຢ່າປົງມັນຊິແຕກ. ເກືອບຕົວໄດ້ຊະ. ເຮົາກໍຂາດ. ໄລ່ໜີແລ້ວ ຈັກໄປທາງໃດແລ້ວນີ້ ບໍ່ເຫັນ. ເອົາໂຕໂດດໆດີກວ່າ. ໝໍ້ນ້ອຍໆຫັ້ນແຫຼ້ວ ຂີ້ດື້ນະ. ຄັນແຂ້ວ. ເພາະຄັນແຂ້ວ ຄືບາງຄັ້ງກໍຍັງ ຄັນແຂ້ວກໍຍັງກັດມື ຫຳນະ. ນີ້ມາຕົກຊິ ໄປຫິວຫຍັງ? ຊິ ບໍ່ ໄດ້ອີ່ຫຍັງມາລົງປຸງຜົວບາດ. ກໍລົດເຕັມເລີຍ. ໝາກແຕງກໍສອງໜ່ວຍ ມັນມີແຕ່ຜົນລະໄມ້ບາດ. ອີຫຍັງ ໝາກແຕງສີ່ໜ່ວຍພຸ້ນ. ມີແຕ່ໝາກໄມ້. ໝາກແຕງສີ່ໜ່ວຍພຸ້ນໄດ້ບໍ່ໄດ້? ໄມ່ຫາດີກວ່າ. ໄປອັນນັ້ນ ເອົາໄຂ່ຂຶ້ນໄປໄວ້ກ່ອນ ມັນຊິແຕກ. ນ້ອຍໃສ່ຄາແລ້ວ ຝົນຊິລິນແລ້ວຂະໜາດນີ້ພີ່ນ້ອງເອີຍ ຕົກໄປເລື້ອຍໆ ໄຫຼມາ ໄຫຼມາແລ້ວກໍຕົກເລີຍບາດນີ້. ໄດ້ຊິເຮັດຫຍັງກິນກັນ ເຫັດປວກ ເຫັດປວກ ຊິມາແກງເຫັດປວກ. ອັນນີ້ເຫັດເຜາະບໍ່? ເຫັດເຜາະ. ຊິແກງເຫັດປວກກັບເຫັດເຜາະພີ່ນ້ອງເອີຍ. ປາດ ດອກງາມໆເລີຍ. ແຊ່ນ້ຳກ່ອນຈັກຄາວ. ແຊບໆຈັກບາດກ່ອນນາ. ບັນຍາກາດຝົນຕົກເລີຍ. ສະບາຍດີປ້າລຸງ ຝາກອຸດໜູນໝາກກ້ວຍນີ້ເດີຈ້າປ້າລຸງ. ໂອ້ ໝາກກ້ວຍຕົວນີ້ແມ່ນຖາມ ອັນນີ້ໄວ້ໃຫ້ກິນຕົວນີ້ ເຈົ້າຢາກເຈົ້າກໍກິນ ໃຜຢາກໃຜກໍກິນ. ຝາກອຸດໜູນໝາກກ້ວຍນີ້ເດີຈ້າ. ປ້າ ຈົນອອກຊື່. ເອົາອອກໄວ້ຈ້ະ. ກ້ວຍກໍມີສີ່ຫວີ ຫວີເຕັມ ຫວີຈັກບາດ ຫວີຈັກບາດ? ຫວີ 20 ບາດ. ຫຼຸບແຮງ ຫວີລະ 20 ບາດ ຫຼຸບເລີຍເນີຍ. ໝາກກ້ວຍເດ້ ໝາກກ້ວຍມີຈັກໝາກ? ມີແຕ່ໝາກໃຫຍ່ໆ ຕຶງໆ ໄດ໋ ເບິ່ງໃນກ້ອງຄືວ່າບໍ່ໃຫຍ່ປານໃດ. ສີ່ ຫ້າ ຫົກ ເຈັດ ແປດ ຫວີລະ 30 ບາດຊະ. 9 10 11 12 13 ຕົວນີ້ມີ 13. ໂອ້ 13 ໜ່ວຍ. ໝາກລະ 3 ບາດບໍ? 8 10 12 13. ຜູ້ໃດຢາກອຸດໜູນກ້ວຍສາມຫວີໄດ້ເດີພີ່ນ້ອງເດີ ອຸດໜູນໄດ້. ຕົວນີ້ມັນມີຄູ່ມັນນະ ລາຊາຕົວນີ້. ຫົກ ເຈັດ ແປດ 9 10 11 12 13 ສີ່ ຕົວນີ້ນັບແລ້ວ ຕົວນີ້ນັ້ນ ເຂົາບໍ່ຢາກຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 9 10 11 12 13 ນີ້. ແມ່ຄ້າກຳລັງຖຽງກັນຢູ່ ແມ່ຄ້າສອງຄົນກຳລັງມາຂາຍບັກກ້ວຍໃຫ້ປ້າລຸງ. 13 ໜ່ວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 9 10 11 12 13 14 14 ໜ່ວຍຕົວນີ້ນະ. ປ້າດ ຍົກດ້ວຍເລີຍ ມີແຕ່ໜ່ວຍໃຫຍ່ໆ ຕຶງໆ ປ້າລຸງ ຈົນມັນແຕກເລີຍ. 11 ອັນນີ້ນະ ເດ້ໝາກເດ້ ສອງໝາກກໍໃສ່ໂລດ. ໃຫ້ມັນໄດ້ສາມຫວີ. ສາມຫວີ 100 ໜຶ່ງ ສາມຫວີ 100. ຝາກອຸດໜູນແດ່ເດີປ້າລຸງເດີ ຜູ້ໃດຢາກອຸດໜູນ. ຝາກອຸດໜູນແດ່ເດີຈ້າ. ຫວີລະ 30 ບາດ. ສາມຫວີ 100 ສາມຫວີ 100 ສາມຫວີ 100 ຄືໂລກະສາມຫວີ 100 ມີຫວີໃຫຍ່ເລີຍ. ສາມຫວີ 100 ບາດນະຈ້າ. ກະແຖມໃຫ້ນຳເດີຈ້າ. ແຖມໃຫ້ນຳແດ່ເດີຈ້າ ວ່າຊັ້ນ ແມ່ຄ້າກໍໄດ້ ແຖມໃຫ້ນຳແດ່ເດີວ່າຊັ້ນ. 20 ບາດ. ແຖມ 20 ບາດບໍ່? ອ້າວ ແຖມອີກ 20 ບາດ ເປັນ 120 ບໍ່? ຄ່າຂາຍບໍ່ນີ້? ຄ່າຂາຍ ເພາະປ້າລຸງໃຫ້ຄ່າຂາຍເດີ ຜູ້ລະ 20. ໂອ້ຍ ປ້າລຸງຊິວ່າ ບ້ານນີ້ມີແຕ່ທັງຢາກຂາຍ ທັງຢາກແຖມ. ຍັງບໍ່ມີເຈົ້າຂອງເນາະ ຍັງວ່າງ ອຸດໜູນໄດ້. ຖ້າມີຜູ້ໃຫຍ່ໃຈດີຢາກຊື້ເນາະ ບໍ່ຊື້ກໍບໍ່ເປັນຫຍັງເດີພີ່ນ້ອງເດີ. ບໍ່ຊື້ກໍໃຫ້ນ້ອງເນີຍຊື້ ແມ່ວ່າຊັ້ນ. ກ້ວຍກໍຫວານຫວານເດ້ພີ່ນ້ອງເອີຍ ໄວ້ຫໍ່ເຂົ້າຕົ້ມຊະບໍ່. ມີຜູ້ໃດຢາກຢູ່ບໍ່ ຫຼືອີ່ມຂອງມາແຕ່ຕະຫຼາດແລ້ວ? ອັນນີ້ມີຈັກອັນນະ? ສອງ ສີ່ ຫົກ ແປດ ມີແຕ່ໝາກໃຫຍ່ໆພຸ້ນນະ. ມີ 10 ອັນນີ້ນະ. ໝາກໜຶ່ງນະພີ່ນ້ອງເອີຍ ໝາກດຽວກໍອີ່ມຫັ້ນນະ. ໄວ້ໃຫ້ບັກນ້ອຍໆນະກິນ ຫາກກິນພໍປານນັ້ນ ມາຮັບຈອບແຈັບໄປ ມາຫັ້ນນຳ ບໍ່ຄ່ອຍເນັ້ນ. ພີ່ນ້ອງເອີຍ ແກງເຫັດປວກເດີບາດນີ້ ສົດໆ ແຊ່ຕູ້ເຢັນໄວ້ ລ້າງແລ້ວກໍແຊ່ຕູ້ເຢັນໄວ້ເນາະພີ່ນ້ອງ. ນີ້ດອກໃຫຍ່ໆ ໂອ້ຍ ສະອອນເດ້ ຝົນກໍຕົກບາດນີ້. ປ້າ ປ້າລຸງເອີຍ ເບິ່ງດອກເຫັດປວກ ຈຸ່ມໆ ເຕັມໝໍ້. ມາເດີປ້າລຸງເດີ ແກງອີກແລ້ວ ມື້ນີ້ມີແກງອີກແລ້ວ. ແກງເຫັດ ແກງເຫັດ ແກງເຫັດອີກແລ້ວມື້ນີ້. ບໍ່ນີ້ ຫຶ? ຜາກປອມບໍ່? ໄມ້ແກ່ນຂາມ. ເອົາລະ ທຸກຢູ່ດອກ ສອງ ແຂງໂປກໆເລີຍ. ຖ່ານກະເທີນນະ ລຸກໆຕິດ. ແຊບຢູ່ບໍ່ເນີຍ ຜັດໝີ່? ມັນໆ ເນາະ. ສະບາຍດີພີ່ນ້ອງ. ໂດຍ. ສະບາຍດີປ້າລຸງ. ມັນຄືດິນແດ່. ບໍ່ມີໝາກຂີ້ດິນນະ. ຫຶ? ບໍ່ມີໝາກຂີ້ດິນ. ມີຫຍັງຊະ? ໄຂ່ ໄຂ່ ມີໄຂ່. ກິນກ່ອນກໍໄດ້. ເອີ ຈ້ອງນ້ອຍເພິ່ນໄປປາຢູ່ຖຽງພຸ້ນ. ຮັດຊາແລ້ວລົງ. ດຽວໜ້ອຍກໍເສຍດອກ ເພິ່ນມາດຸ. ເມືອງເນາະ ກາງເມືອງຝົນຕົກ. ຮັດຊາກໍໄດ້ເຂົ້າຜັດ ຮັດຊາ ກິນ. ອີ່ສ່ຳນີ້ກໍອີ່ມແລ້ວເດ້. ເອົາໝາກກ້ວຍ. ຕົວນີ້ໄວ້ກິນບໍ່? ເອີ ຕົວນີ້ໄວ້ກິນ ກິນໄໝ? ດີ ຕົວກິນນີ້ ມັນຢາກເລະແລ້ວ ຕົວກິນ ຕົວນັ້ນ. ກິນດູ. ຕົວໃຫຍ່ດີ ແຂງ. ກິນເອງ ໝາກກ້ວຍພໍນ້ຳ. ພໍ ບໍ່ພໍແລ້ວ ນ້ຳຫຼາຍຈັດແນ່ ຂາດອອກຈາກກັນລະ. ບໍ່ແມ່ນ ບໍ່ມີເນາະ. ໂອ້ຍ ເຂົາພະຍາໄກ່ເຫັນນະ ບັກມ່ວງກໍຍັງບໍ່ຍັງ. ນີ້ ກິນ ແຊບບໍ່ນັດຊາ? ແຊບຢູ່ ແຊບຢູ່ ມັນ ເຂົາມັກແບບນີ້ ຈັກມາຕົວມາກິນ ກິນໄປ. ເຮີ້ຍ ເສັ້ນນ້ອຍ ມັນແມ່ນເສັ້ນຂຽວຕິນີ້ ເສັ້ນລ່ອນອັນນີ້. ເສັ້ນຂຽວມັນຊິເປເຮີ້ຍ. ອັນເຕີມໃຫ້ນ້ຳເພິ່ນ ມັກກິນເສັ້ນອັນນີ້ແຫຼະ ແຕ່ປາກະປ໋ອງນີ້ນະ. ຫອມໜ້ອຍເດີ. ຫອມໜ້ອຍກໍມັກເສັ້ນ. ແຊບບໍ່? ບັກເຂົ້າປຸ້ນ ບັກເຂົ້າປຸ້ນກໍໄດ້ ບໍ່ໄດ້ບັກເຂົ້າປຸ້ນຄັບ. ເອົາໄປກິນເລີຍບໍ່? ເອົາຊິມເລີຍຈັກບາດ. ຈອກນ້ຳຍາຍລຳພັນນັ້ນ. ເຄື່ອງມັນຊິມາ ມັນເປັນຫຍັງຊິແມ່ນນີ້. ຄັນຝົນຕົກບໍ່ແຮງ ມື້ແລງໄປສອນເນາະ. ເອີ ນ້ຳ ນ້ຳໃຫຍ່ ວັນມາຄ່ຳກໍເລີຍບໍ່ໄດ້ສອນ. ເກັບພາບບັນຍາກາດໄວ້ພຽງສ່ຳນີ້ເດີພີ່ນ້ອງ ພົບກັນໃໝ່ຄລິບໜ້າເດີ ສະບາຍດີ ຄຸນເບິດສູ່ຜູ້ສູ່ຄົນ.